ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 8 ເດືອນ 8 ເດືອນສິງຫາ ປີ 2026. ອາກາດຢູ່ທາງນອດຄາໂຣໄລນາໃນສຳລັບອາທິດນີ້ກໍມີຝົນຕົກຫຼາຍ, ຕັດຫຍ້າແລ້ວກໍຕັດອີກ, ຕັດຫຍ້າແລ້ວກໍຕັດອີກນະ. ແຕ່ວ່າມື້ນີ້ກໍຮູ້ສຶກວ່າມີແສງສະຫວ່າງແຈ້ງແດ່, ແຕ່ວ່າອາກາດຮ້ອນພີ່ນ້ອງ, ສົງໄສຍັງຊິຕົກອີກຢູ່ໃດຝົນນີ້. ທາງພີ່ນ້ອງເດ ເປັນແນວໃດ? ແລະກະຢາກຂອບອົກຂອບໃຈນຳພີ່ນ້ອງແຕ່ລະທ່ານທີ່ມີໂອກາດໄດ້ສົ່ງຂ່າວມາຫາ, ເພາະວ່າໃນເມື່ອຮູ້ຂ່າວກ່ຽວກັບເລື່ອງສະພາບຂອງພີ່ນ້ອງ ແລະກະອາກາດ ແລະຄວາມເປັນຢູ່ຂອງພີ່ນ້ອງ ກໍມີຄວາມຮູ້ສຶກວ່າຄືວ່າໄດ້ຢູ່ກັບພີ່ນ້ອງ. ແຕ່ວ່າຂອບອົກຂອບໃຈຫຼາຍໆ. ໃນສຳລັບມື້ນີ້ ກ່ອນທີ່ພວກເຮົາຈະໄດ້ເຂົ້າສູ່ໃນລາຍການປົກກະຕິຂອງພວກເຮົາ ກໍຄືຢາກຂໍຖືໂອກາດນີ້ຖາມສະບາຍດີພີ່ນ້ອງ. ໃນອາທິດກ່ອນນັ້ນ ພວກເຮົາໄດ້ມີໂອກາດໄດ້ໄປຮ່ວມກອງປະຊຸມຂອງສະຫະພັນຄຣິສຕະຈັກລາວຢູ່ທີ່ຟລໍຣິດາ. ມີຜູ້ໜຶ່ງທີ່ພວກເຮົາເຄີຍຮູ້ຈັກຮັກແພງ ແລ້ວກໍບໍ່ເຫັນເພິ່ນ ກໍລືມຖາມໄປ ເພາະວ່າຄາວຽກເປັນອັນອື່ນ, ເພັນນີເນາະ, ຍານາງເພັນນີ ຢູ່ທີ່ຟລໍຣິດາ ແລະ ຜົນສຸດທ້າຍກໍໄດ້ໂທຄືນໄປຫາຖາມຂ່າວໆ ເປັນຈັ່ງໃດຄືບໍ່ເຫັນເພິ່ນ, ເພິ່ນຢູ່ດີມີແຮງຢູ່ບໍ່? ເພິ່ນໄດ້ງານໃໝ່ ເພິ່ນກໍເລີຍບໍ່ມີໂອກາດໄດ້ເຂົ້າຮ່ວມກອງປະຊຸມ. ແຕ່ແນວໃດກໍຕາມ ຢາກໃຫ້ຮູ້ຈັກວ່າພວກເຮົາຮັກ ແລະ ກໍຄິດຮອດຄິດເຖິງ. ໂອເຄ ພະເຈົ້າອວຍພອນເດີ. ແລະ ກໍຂອບໃຈພິເສດສຳລັບພວກພໍ່ຄົວແມ່ຄົວທີ່ໄດ້ລ້ຽງພວກເຮົາຢູ່ໃນສະຫະພັນຄຣິສຕະຈັກລາວເນາະ. ແລະ ກໍພິເສດສຸດເນາະ ກໍຄືຄຣິສຕະຈັກທ້ອງຖິ່ນ, ພວກທ່ານທັງຍິງທັງຊາຍ, ທັງບຸລຸດ ແລະ ສະຕີ ໄດ້ເອົາໃຈໃສ່ເປັນພິເສດເລີຍເນາະ. ຄຣິສຕະຈັກລາວຢູ່ທີ່ແຊັງພີເຕີສເບີກ ລັດຟລໍຣິດາ, ອັນນີ້ແມ່ນຂອບອົກຂອບໃຈຫຼາຍໆ. ໃນແຕ່ລະປີ ພວກທ່ານໄດ້ເອົາໃຈໃສ່ເກີນຄວາມຄາດຄິດທີ່ພວກເຮົາໄດ້ຄິດເຫັນ ແລະ ພີ່ນ້ອງກໍໄດ້ທຸ່ມເທເສຍສະຫຼະໃນການຮັບໃຊ້ພະເຈົ້າແທ້ໆ. ຂໍໃຫ້ພະເຈົ້າໄດ້ສືບຕໍ່ອວຍພອນໃຫ້ພີ່ນ້ອງຈະເລີນຂຶ້ນ ແລ້ວກໍສືບຕໍ່ຮັບໃຊ້ຈົນກວ່າວ່າພວກເຮົາຈະໄດ້ພົບກັນອີກຕາມນ້ຳພະໄທພະອົງເນາະ. ໂອເຄ ແລະ ຢ່າລືມພີ່ນ້ອງທີ່ຮັກຂອງພະເຈົ້າ ຈົ່ງພາກັນອ້ອນວອນເພື່ອເຊິ່ງກັນແລະກັນ, ເພາະວ່າໃນໄລຍະມໍ່ໆມານີ້ກໍໄດ້ຍິນຂ່າວໆວ່າພີ່ນ້ອງພວກເຮົາກໍພາກັນເຈັບໄຂ້ໄດ້ປ່ວຍຫຼາຍຜູ້ຫຼາຍຄົນ. ມີແຕ່ອ້ອນວອນຂໍໃຫ້ອົງພະຜູ້ເປັນເຈົ້າໄດ້ຊົງປົກປັກຮັກສາປິ່ນປົວ ແລະ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍທີ່ພວກເຮົາຈະຕ້ອງພາກັນອ້ອນວອນເພື່ອເຊິ່ງກັນແລະກັນ. ໂອເຄ ໃນສຳລັບມື້ນີ້ ຂ້າພະເຈົ້າກໍຈະໄດ້ພາພີ່ນ້ອງພາກັນເວົ້າມ້ວນທ້າຍເນາະ ກ່ຽວກັບເລື່ອງການທີ່ພະເຢຊູຄຣິດໄດ້ຊົງເປັນແສງສະຫວ່າງອັນທີ່ແທ້ຈິງ, ໄດ້ຊົງເປັນອາຫານທິບທີ່ແທ້ຈິງ, ຊົງເປັນເຄືອອະງຸ່ນທີ່ແທ້ຈິງ, ແລະ ກໍຊົງເປັນອົງພະຜູ້ເປັນເຈົ້າ ອົງສູງສຸດ, ພະຜູ້ໄຖ່, ອົງທ່ຽງແທ້ເນາະ, ອົງຊົງພະຊົນຢູ່ ແລະ ພະອົງຊົງເປັນພະຍານທີ່ແທ້ຈິງ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ພວກເຮົາຈະໄດ້ພາກັນເວົ້າເຖິງກ່ຽວກັບວ່າ ພະອົງຊົງເປັນຜູ້ພິພາກສາທີ່ແທ້ຈິງອີກດ້ວຍ. ສະແດງວ່າມະນຸດທຸກໆຄົນຈະໄດ້ຮັບການພິພາກສາ ແລະ ບໍ່ແມ່ນຈາກມະນຸດດ້ວຍກັນ ແລະ ແມ່ນຈາກອົງພະຜູ້ເປັນເຈົ້າ. ແຕ່ວ່າກ່ອນທີ່ພວກເຮົາຈະໄດ້ໄປເຖິງທີ່ນັ້ນເນາະ, ຂ້າພະເຈົ້າເອງກໍຢາກຊັກຊວນພີ່ນ້ອງພວກເຮົາໄດ້ມີໂອກາດໄດ້ຟັງເພງໜຶ່ງ ຊຶ່ງພີ່ນ້ອງຄະນະສະຕີຢູ່ທີ່ຄຣິສຕະຈັກໂມບິລ ອາລາບາມາ ເພິ່ນມາຢ້ຽມໃນເມື່ອກ່ອນນັ້ນ ເພິ່ນກໍຮ້ອງເພງນີ້ ເພື່ອວ່າຍິນດີທີ່ໄດ້ພົບກັນວ່າຊັ້ນເນາະ. ຂ້າພະເຈົ້າກໍຢາກເຕືອນໃຈພີ່ນ້ອງຜູ້ໃດທີ່ຈະໄປຢ້ຽມຄຣິສຕະຈັກເມືອງໂມບິລ ອາລາບາມາ, ພີ່ນ້ອງຈະຕ້ອງໄດ້ຕົກຫຼຸມຮັກພີ່ນ້ອງຄຣິສຕຽນຢູ່ທີ່ນັ້ນແນ່ນອນ, ເພາະວ່າພວກເພິ່ນຮັກພະເຈົ້າອີ່ຫຼີ ແລະ ກໍຮັກເຊິ່ງກັນແລະກັນ ແລະ ກໍຮັກທຸກໆຄົນທີ່ມີໂອກາດໄດ້ໄປຢ້ຽມຢາມພວກເພິ່ນ. ພີ່ນ້ອງຈະຮູ້ສຶກວ່າເໝືອນຢູ່ໃນຄອບຄົວດຽວກັນ, ເໝືອນດັ່ງທີ່ຮູ້ຈັກກັນມາຕັ້ງແຕ່ເຫິງນານເລີຍ. ອັນນີ້ແມ່ນນ້ຳພະໄທພະເຈົ້າແທ້ໆ ຊຶ່ງເຮັດໃຫ້ພວກເຮົາໄດ້ສະແດງເຖິງພະຄຸນ ແລະ ຄວາມຮັກຂອງພະອົງຢູ່ໃນຊີວິດພວກເຮົາ ແລະ ຕ້ອນຮັບເຊິ່ງກັນແລະກັນ. ເອົາ ໃຫ້ພີ່ນ້ອງຊົມຊື່ນນຳກັນອີກສາກ່ອນ ກ່ອນທີ່ຈະເຂົ້າສູ່ລາຍການ, ເພາະວ່າມື້ນີ້ພວກເຮົາຈະໄດ້ ການທີ່ຂ້າພະເຈົ້າອອກລາຍການໄວໃນເວລານີ້ບໍ່ແມ່ນແນວອື່ນໃດ໋, ອັນນີ້ຂໍໂທດນຳພີ່ນ້ອງທີ່ວ່າຕິດຕາມລາຍການປົກກະຕິເນາະ, ເພາະວ່າອອກຈາກນີ້ແລ້ວ ຂ້າພະເຈົ້າຈະໄດ້ໄປປະຊຸມກັບພີ່ນ້ອງຢູ່ໃນຄຣິສຕະຈັກທ້ອງຖິ່ນນີ້ ເພື່ອວາງແຜນໃນການຮັບໃຊ້ໃນ 6 ເດືອນຂ້າງໜ້າ ສຳລັບຄຣິສຕະຈັກທ້ອງຖິ່ນພວກເຮົາ. ຈັ່ງຊັ້ນຂ້າພະເຈົ້າຈຶ່ງໄດ້ອອກຢ່າງຟ້າວຟັ່ງ. ໂອເຄ ເອົາ ເຊີນພີ່ນ້ອງຮັບຊົມ ແລະ ກໍຊົມຊື່ນຍິນດີດ້ວຍກັນເນາະ. ສະບາຍດີພີ່ນ້ອງເບິດສູ່ຄົນ. ກໍຂ້ານ້ອຍກໍຂອບຄຸນພະເຈົ້າໄດ້ມາຮ່ວມນະມັດສະການ ຂອບພະຄຸນພະເຈົ້າ ເປັນແຟມິລີດຽວກັນເນາະ. ອາຈານມາເປັນແຂກ ຂ້ານ້ອຍຂໍເປັນລູກເປັນຫຼານ ເປັນສະມາຊິກໄດ້ບໍ່? ຂອບຄຸນພະເຈົ້າ ພວກຂ້ານ້ອຍຈະຮ້ອງເພງຖາມສະບາຍດີພີ່ນ້ອງດ້ວຍຄວາມຍິນດີ ຊົມຊື່ນຍິນດີເນາະ ຍິນດີທີ່ໄດ້ພົບກັນຢູ່ໃນວັນນີ້. ເຮົາຮ້ອງນຳກັນເນາະ. ຍິນດີ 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 ທີ່ໃນວັນນີ້ໄດ້ມາພົບກັນ ໄດ້ເຫັນໄທລາວເຜົ່າພັນ ໄດ້ເຫັນໄທລາວເຜົ່າພັນ ໄດ້ມາພົບກັນ ເຮົາກໍແສນຍິນດີ ດວງໃຈຂ້າແສນຊາບຊຶ້ງ ເມື່ອຄິດເຖິງເວລາພົບກັນ ຄຣິສຕຽນເຮົາຄວນສຳພັນ ຄຣິສຕຽນເຮົາຄວນສຳພັນ ແລະ ຄວນຮັກກັນເໝືອນພະເຈົ້າເຢຊູ. ວັນນີ້ທ່ານສະບາຍດີຫຼື? ວັນນີ້ທ່ານສະບາຍດີຫຼື? ເບິ່ງຄືລ່າເລີງສຸກໃຈ ຂໍໃຫ້ພະເຈົ້າຊົງອວຍພອນ ຂໍໃຫ້ພະເຈົ້າຊົງອວຍພອນ ຈະນັ່ງຈະນອນ ຂໍໃຫ້ພອນເທມາ. ວັນນີ້ຂ້າສຸກໃຈຈິງ ບໍ່ມີສິ່ງໃດມາປຽບປານ ຂໍບໍ່ໄດ້ພົບກັນເສຍນານ ຂໍບໍ່ໄດ້ພົບກັນເສຍນານ ຈິດໃຈຕື່ນຕັນ ເລີຍສຸກສັນຍິນດີ. ຂອບຄຸນພະເຈົ້າພີ່ນ້ອງ ໄດ້ມາພົບກັນອີກ ຂອບຄຸນພະເຈົ້າ ຫວັງວ່າຈະໄດ້ມາຢາມພີ່ນ້ອງ. ຍິນດີ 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 ທີ່ໃນວັນນີ້ໄດ້ມາພົບກັນ ໄດ້ເຫັນໄທລາວເຜົ່າພັນ ໄດ້ເຫັນໄທລາວເຜົ່າພັນ ໄດ້ມາພົບກັນ ເຮົາກໍແສນຍິນດີ ດວງໃຈຂ້າແສນຊາບຊຶ້ງ ເມື່ອຄິດເຖິງເວລາພົບກັນ ຄຣິສຕຽນເຮົາຄວນສຳພັນ ຄຣິສຕຽນເຮົາຄວນສຳພັນ ແລະ ຄວນຮັກກັນເໝືອນພະເຈົ້າເຢຊູ. ວັນນີ້ທ່ານສະບາຍດີຫຼື? ວັນນີ້ທ່ານສະບາຍດີຫຼື? ເບິ່ງຄືລ່າເລີງສຸກໃຈ ຂໍໃຫ້ພະເຈົ້າຊົງອວຍພອນ ຂໍໃຫ້ພະເຈົ້າຊົງອວຍພອນ ຈະນັ່ງຈະນອນ ຂໍໃຫ້ພອນເທມາ. ວັນນີ້ຂ້າສຸກໃຈຈິງ ບໍ່ມີສິ່ງໃດມາປຽບປານ ຂໍບໍ່ໄດ້ພົບກັນເສຍນານ ຂໍບໍ່ໄດ້ພົບກັນເສຍນານ ຈິດໃຈຕື່ນຕັນ ເລີຍສຸກສັນຍິນດີ. ຍິນດີ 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 ຍິນດີ. ອາເມນ. ຂອບພະຄຸນພະເຈົ້າ ພະເຈົ້າອວຍພອນພີ່ນ້ອງໝົດທຸກຄົນ. ເອແມນເນາະ ຂອບຄຸນສັນເສີນພະເຈົ້າ. ໂອເຄ ຍາມໃດທີ່ພວກເຮົາໄດ້ມີໂອກາດໄດ້ພົບພໍ້ກັນ ພວກເຮົາກໍມີຄວາມຊົມຊື່ນຍິນດີຢູ່ໃນຊີວິດເນາະ. ໂອເຄ ເປັນທີ່ໃຫ້ກຳລັງໃຈເຊິ່ງກັນແລະກັນ ພີ່ນ້ອງທີ່ຮັກຂອງພະເຈົ້າ. ໂດຍອີງໃສ່ຢູ່ໃນພະທຳຄຳສອນຂອງພະເຈົ້າ ຂ້າພະເຈົ້າຈຶ່ງພາພີ່ນ້ອງເລີ່ມຕົ້ນເບິ່ງຢູ່ໃນພະຄຳພີພະນິມິດ ບົດທີ 19 ຂໍ້ທີ 11 ອົງພະຜູ້ເປັນເຈົ້າໄດ້ໃຫ້ສາວົກຂອງພະອົງ ອັກຄະສາວົກຂອງພະອົງຊື່ໂຍຮັນໄດ້ເຫັນນິມິດອັນນີ້, ຊຶ່ງຂ້າພະເຈົ້າຈະອ່ານສູ່ພີ່ນ້ອງຟັງ. ເພິ່ນບອກວ່າ ໃນນີ້ ໃນເມື່ອເພິ່ນໄດ້ເຫັນນິມິດແລ້ວ ເພິ່ນວ່າ ແລ້ວຂ້າພະເຈົ້າກໍໄດ້ເຫັນສະຫວັນໄຂອອກ ແລະ ດັ່ງນີ້ ມີມ້າຂາວໂຕໜຶ່ງ, ພະອົງຜູ້ປະທັບເທິງຫຼັງມ້ານັ້ນຊົງພະນາມວ່າ ສັດຊື່ ແລະ ທ່ຽງທຳ. ພະອົງຊົງພິພາກສາ ແລະ ທຳເສິກດ້ວຍຍຸຕິທຳ. ພະອົງຊົງພິພາກສາ, ພະອົງຊົງເປັນຜູ້ຕັດສິນເດີພີ່ນ້ອງ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກເຕືອນພີ່ນ້ອງພວກເຮົາວ່າ ມີມື້ໜຶ່ງ ມີມື້ໜຶ່ງໃນວັນສຸດທ້າຍແຫ່ງຊີວິດເນາະ, ຊຶ່ງພະທຳຄຳສອນກໍໄດ້ບອກໄວ້ ວ່າໃນມື້ນັ້ນທຸກຫົວເຂົ່າຈະໄດ້ກາບໄຫວ້ພະອົງ ແລະ ທຸກປາກຈະໄດ້ຍອມຮັບພະອົງ, ຍ້ອງຍໍສັນລະເສີນພະນາມພະອົງ, ຍ້ອນທີ່ວ່າພະອົງຊົງຖ່ອມພະໄທ. ເຮົາຊິເບິ່ງອີກຢູ່ໃນພະຄຳຕໍ່ໄປນີ້ ຟີລິບປອຍບົດທີ 2 ຂໍ້ທີ 9 ຫາ 11. ເຫດສະນັ້ນພະເຈົ້າຈຶ່ງໄດ້ຊົງຍົກພະອົງຂຶ້ນ ໃນຖານະທີ່ພະອົງໄດ້ຊົງຖ່ອມພະໄທຂອງພະອົງ ຈາກການທີ່ວ່າເປັນອົງພະເຈົ້າຜູ້ຊົງພະຊົນຢູ່ແລ້ວ ຖ່ອມພະໄທສະເດັດລົງມາຮ່ວມຊາດມະນຸດພວກເຮົາເນາະ. ການຖ່ອມພະໄທຂອງພະອົງຈົນເຖິງທີ່ສຸດເລີຍ ແລະ ໄດ້ຊົງປະທານພະນາມນັ້ນ ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ ເພາະພະນາມນັ້ນທຸກຫົວເຂົ່າໃນສະຫວັນ ແລະ ເທິງແຜ່ນດິນໂລກ ແລະ ໃຕ້ພື້ນດິນກໍດີ ຈະໄດ້ຄຸລົງຂາບພະເຢຊູ. ທຸກໆຄົນທີ່ເກີດມາເນາະ ຢູ່ໃນໂລກ ທຸກໆຫົວເຂົ່າ ເພິ່ນວ່າ ທຸກໆລີ້ນ ຊິແມ່ນໃຜກໍຢ່າ, ຊິແມ່ນຜູ້ນຳປະເທດ, ບັນດາຜູ້ນຳສາສະໜາ, ສາດສະດາອາຈານ, ແມ່ນໃຜກໍຢ່າ, ນັກປລັດຊະຍາຈານ, ໃຜກໍຕາມທີ່ເກີດມາຢູ່ໃນໂລກນີ້ ຈະໄດ້ຄຸລົງຂາບໄຫວ້ພະເຢຊູ ແລະ ທັງປາກກໍຈະໄດ້ຍອມຮັບຮູ້ພະອົງ, ຂາບໄຫວ້ພະອົງ, ເພື່ອທຸກລີ້ນຈະໄດ້ຍອມຮັບວ່າອົງພະເຢຊູຄຣິດຊົງເປັນອົງພະຜູ້ເປັນເຈົ້າ ອັນເປັນການຖວາຍກຽດແດ່ພະບິດາເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍ. ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງເນາະ ແລະກະລູກຫຼານພວກເຮົາທີ່ໄດ້ຕິດຕາມລາຍການ ຫຼືວ່າໄດ້ຍິນໄດ້ຟັງຂ່າວປະເສີດນັ້ນ ໃຫ້ຕັດສິນໃຈໃຫ້ເຫັນຄວາມສຳຄັນໃນການທີ່ບໍ່ເປັນພຽງແຕ່ວ່າຮູ້ຈັກກ່ຽວກັບພະອົງ, ແຕ່ໃຫ້ຮູ້ຈັກກັບພະອົງສ່ວນຕົວ, ໃຫ້ໄດ້ເຊື່ອໄວ້ວາງໃຈໃນພະອົງ. ເມື່ອຄົນເຮົາຕາຍໄປຈາກໂລກນີ້ແລ້ວ, ວັນສຸດທ້າຍກໍຈະປາກົດຢູ່ຕໍ່ພະພັກພະເຈົ້າ ເພື່ອຮັບການພິພາກສາ. ເຮົາຊິມາເບິ່ງອີກຢູ່ໃນພະຄຳພີເຮັບເຣີບົດທີ 9 ຂໍ້ທີ 27. ດັ່ງນັ້ນ, ຕາມທີ່ຊົງໄດ້ກຳນົດໄວ້ແລ້ວສຳລັບມະນຸດວ່າຈະຕ້ອງຕາຍເທື່ອດຽວ ແລະ ຫຼັງຈາກນັ້ນຈະຕ້ອງມີການພົບກັບການພິພາກສາ. ລາງຄົນບອກວ່າຕາຍແລ້ວຍັງຊິໄດ້ເກີດຊາດນີ້ເກີດຊາດນັ້ນ, ໃນເມື່ອເຮັດບາບເຮັດຜິດເກີດເປັນສັດອັນນັ້ນເກີດເປັນສັດນີ້, ບໍ່ມີໂຕນັ້ນ. ຕາຍໄປແລ້ວຍັງເປັນຕົນເອງຢູ່ຄືເກົ່າ, ເພາະວ່າຮ່າງກາຍນີ້ຈະໄດ້ແຍກຮ່າງອອກຈາກວິນຍານ ຊຶ່ງແມ່ນຕົນເອງທີ່ວິນຍານນັ້ນ. ຮ່າງກາຍນີ້ເໝືອນກັນກັບທີ່ວ່າຕູບ ຫຼືວ່າເຮືອນທີ່ເຮົາອາໄສຢູ່ເທົ່ານັ້ນ, ກະໂຕຂອງເຮົາເອງນັ້ນ ແລະ ແມ່ນວິນຍານຫັ້ນ, ແລະ ວິນຍານນັ້ນບໍ່ຕາຍ ແລະ ຍັງຮູ້ສຶກຢູ່. ໃນເມື່ອສິ້ນໃຈລົງໃນເວລານີ້ ແມ່ນວິນຍານແຍກຮ່າງອອກຈາກຮ່າງກາຍ ແລະ ວິນຍານນັ້ນຍັງຢູ່ ແລະ ໂຕນັ້ນຈະໄດ້ຮັບການຕັດສິນ, ໂຕນັ້ນຈະໄດ້ປາກົດຢູ່ຕໍ່ພະພັກພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ພີ່ນ້ອງຍັງຈະຫວັງວ່າຊາດນີ້ຊາດໜ້າເປັນຈັ່ງຊັ້ນຈັ່ງຊີ້, ມັນເປັນໄປບໍ່ໄດ້ແລ້ວ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາ ໃນເມື່ອໄດ້ຍິນໄດ້ຟັງຂ່າວປະເສີດແລ້ວ ຢາກໃຫ້ພິຈາລະນາເນາະ. ສຳລັບຄຣິສຕຽນແລ້ວ ຄືພວກທີ່ໄດ້ບັງເກີດໃໝ່ທາງຝ່າຍວິນຍານແລ້ວ ໂດຍທາງຄວາມເຊື່ອໃນອົງພະເຢຊູຄຣິດນະ, ອົງພະຜູ້ເປັນເຈົ້າ ພະຜູ້ໂຜດ ຄືພະຜູ້ໄຖ່ພວກເຮົາ ຄືອົງພະເຢຊູຄຣິດນະ ແມ່ນໄດ້ຮັບການພິພາກສາລົງໂທດແທນເຮົາແລ້ວ. ຈັ່ງຊັ້ນພວກທີ່ເຊື່ອຈະບໍ່ໄດ້ຮັບການພິພາກສາອັນນັ້ນອີກ. ແຕ່ພວກເຮົາຫຼັງຈາກຈາກໂລກນີ້ໄປແລ້ວ ຈະໄດ້ຮັບການພິພາກສາຢູ່ໃນບັນລັງຂອງອົງພະເຢຊູຄຣິດ. ເບິ່ງວ່າພວກເຮົາເຮັດແນວໃດໃນການຮັບໃຊ້, ດຳເນີນຊີວິດນີ້ແນວໃດເນາະ, ມີໝາກຜົນອັນໃດແດ່ ຈະໄດ້ຮັບຂອງຂວັນອັນໃດ. ອັນນັ້ນແມ່ນພວກເຮົາຈະໄດ້ຮັບການພິພາກສາໂຕນັ້ນ, ແຕ່ບໍ່ແມ່ນພິພາກສາລົງໂທດ, ຈະບໍ່ແມ່ນໂຕນັ້ນ. ສຳລັບຜູ້ທີ່ບໍ່ເຊື່ອຈະໄດ້ຮັບການພິພາກສາລົງໂທດ ແລະ ຖືກຕັດສິນຢ່າງຕະຫຼອດໄປເປັນນິດໄດ໋. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ. ຂ້າພະເຈົ້າຢາກໜູນໃຈພີ່ນ້ອງພວກເຮົາແທ້ໆ. ໃນເມື່ອພວກເຮົາອ່ານເບິ່ງຢູ່ໃນພະຄຳພີພະນິມິດບົດທີ 20 ຂໍ້ທີ 11 ຫາ 15 ຂ້າພະເຈົ້າຈະບໍ່ໄດ້ຂຽນລົງຢູ່ໃນສະກຣີນຫັ້ນ, ແຕ່ວ່າຈະອ່ານສູ່ພີ່ນ້ອງຟັງ. ຢາກໃຫ້ພີ່ນ້ອງ, ບັນດາພີ່ນ້ອງ, ລູກຫຼານ, ໝູ່ເພື່ອນ, ສະມາຊິກທຸກໆຄົນໃຫ້ໄດ້ຕັ້ງໃຈຟັງ. ເພິ່ນວ່າແນວນີ້, ເພິ່ນເຫັນນິມິດ ແລ້ວຂ້າພະເຈົ້າໄດ້ເຫັນພະລາຊະບັນລັງໃຫຍ່ສີຂາວ ແລະ ເຫັນພະອົງຜູ້ຊົງປະທັບເທິງບັນລັງນັ້ນ. ເມື່ອພະອົງຊົງປາກົດ, ແຜ່ນດິນໂລກ ແລະ ທ້ອງຟ້າກໍພ່າຍໜີ ແລະ ບ່ອນຢູ່ສຳລັບແຜ່ນດິນໂລກ ແລະ ທ້ອງຟ້ານັ້ນກໍບໍ່ເຫັນອີກ. ຂ້າພະເຈົ້າໄດ້ເຫັນບັນດາຜູ້ທີ່ຕາຍແລ້ວ, ທັງຜູ້ໃຫຍ່ ແລະ ຜູ້ນ້ອຍ, ຢືນຢູ່ຕໍ່ໜ້າພະລາຊະບັນລັງນັ້ນ, ແລະ ໜັງສືຕ່າງໆກໍໄຂອອກ. ມີໜັງສືເຫຼັ້ມໜຶ່ງກໍໄຂອອກ, ຄືທະບຽນແຫ່ງຊີວິດ. ແລະ ຄົນທັງຫຼາຍທີ່ຕາຍແລ້ວກໍຖືກຊົງພິພາກສາຕາມການປະຕິບັດຂອງເຂົາທີ່ຂຽນໄວ້ໃນໜັງສືເຫຼົ່ານັ້ນ. ອັນນີ້ແມ່ນການຕັດສິນລົງໂທດບັນດາຜູ້ທີ່ບໍ່ໄດ້ເຊື່ອໃນອົງພະເຢຊູຄຣິດ ຈະໄດ້ຮັບການຕັດສິນລົງໂທດ, ໄດ້ຮັບການລົງໂທດຕາມຂັ້ນຕອນແຫ່ງຄວາມດີຄວາມຊົ່ວທີ່ພວກເພິ່ນກະທຳຢູ່ໃນໂລກນີ້. ພ ວກເພິ່ນຈະບໍ່ຫວິດຈາກການຕັດສິນລົງໂທດອັນນັ້ນ ເພາະວ່າພວກເພິ່ນຕາຍໄປແລ້ວຈະໄດ້ຮັບໂທດເອງ ຍ້ອນວ່າບໍ່ໄດ້ຍອມຮັບເຊື່ອໃນອົງພະເຢຊູຄຣິດ. ຟັງຄັກໃນທີ່ນີ້ ທະເລກໍສົ່ງຄົນທັງຫຼາຍທີ່ຕາຍໃນທະເລນັ້ນຄືນ. ຄວາມຕາຍ ແລະ ແດນແຫ່ງຄວາມຕາຍ ແດນມໍລະນາ ກໍສົ່ງຄົນທັງຫຼາຍທີ່ຢູ່ໃນແດນນັ້ນຄືນ. ເຂົາທັງປວງເນາະ ກໍຖືກຊົງພິພາກສາຕາມການປະຕິບັດຂອງຕົນທຸກຄົນ. ອັນນີ້ເພິ່ນບໍ່ໄດ້ເວົ້າເຖິງກ່ຽວກັບພວກທີ່ເຊື່ອເດ້ນີ້ ເພິ່ນເວົ້າເຖິງພວກທີ່ຕາຍໄປໂດຍປາສະຈາກຄວາມເຊື່ອໃນອົງພະເຢຊູຄຣິດ. ຄວາມຕາຍ ແລະ ແດນມໍລະນາກໍຖືກຖິ້ມລົງໃນບຶງໄຟ ແລະ ບຶງໄຟນີ້ແຫຼະເປັນຄວາມຕາຍຄັ້ງທີສອງ. ຟັງຄັກໆ ບັດນີ້ ໃນຂໍ້ທີ 15 ຖ້າຜູ້ໃດບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ, ຜູ້ນັ້ນກໍຖືກຖິ້ມລົງໃນບຶງໄຟ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແຫຼະແມ່ນເປັນຫ່ວງເປັນໃຍຫຼາຍ. ແລ້ວໃນພະທຳຄຳສອນເພິ່ນກໍໄດ້ເຕືອນໄວ້ເນາະ, ໃຜກໍຕາມທີ່ບໍ່ໄດ້ເຊື່ອ, ທີ່ບໍ່ຍອມເຊື່ອເນາະ, ຂ້າພະເຈົ້າຈຶ່ງເປັນຫ່ວງເປັນໃຍຫຼາຍ, ເພາະວ່າຕາຍໄປແລ້ວຈະໄດ້ຮັບໂທດເອງເດ້. ອັນນີ້ແຫຼະ ຂ້າພະເຈົ້າຈຶ່ງເປັນຫ່ວງເປັນໃຍນຳພີ່ນ້ອງລູກຫຼານເນາະ. ລາງເທື່ອພວກເຮົາຫັ້ນຄິດເຫັນສະພາບຢູ່ໃນທາງດ້ານວັດຖຸເນື້ອກາຍຢູ່ໃນໂລກນີ້ຫຼາຍໂພດ ແລະ ລືມຄິດເຖິງຊີວິດອັນທີ່ແທ້ຈິງວ່າມີມື້ໜຶ່ງເຮົາຈະໄດ້ຈາກໂລກນີ້ໄປ, ຈະໄດ້ຈາກສາລະພັດທຸກສິ່ງໄປ ແລະ ພີ່ນ້ອງບໍ່ຄຳນຶງເຖິງເລີຍໂຕນັ້ນ. ແລ້ວເຮັດໃຫ້ຊີວິດສິ້ນຫວັງ, ຊີວິດບໍ່ມີຄວາມຫວັງ. ຂ້າພະເຈົ້າຈຶ່ງຢາກໜູນໃຈ, ຢາກໃຫ້ພິຈາລະນາເຖິງນິລັນການຫຼາຍກ່ອນສິ່ງທີ່ອະນິດຈັງຢູ່ໃນໂລກນີ້. ລາງຄົນນີ້ ຄຳເວົ້າເລື່ອງເງິນນີ້ເວົ້າເບິດມື້ເບິດຄືນກໍໄດ້, ເວົ້າເລື່ອງກຽດສັກສີ, ເວົ້າເລື່ອງຊື່ສຽງນີ້ເວົ້າເບິດມື້ເບິດຄືນກໍໄດ້, ແຕ່ໃນເວົ້າເລື່ອງຂອງພະເຈົ້ານີ້ປິດຫູບັງຕາໄວ້ເລີຍ, ເຊິ່ງປ່ອຍໃຫ້ມານຊາຕານໄດ້ປິດຕາໃຈໄວ້, ບໍ່ໃຫ້ມີຄວາມສົນໃຈໃນເລື່ອງພະເຈົ້າ. ວຽກກະມີ ເວລາກະສັ້ນແລ້ວໃດ໋ ບັດຢາກນອນກໍຢາກນອນແຫຼະ ຄຳເວົ້າເລື່ອງພະເຈົ້າ ຢາກໄປແລ້ວ. ອັນນີ້ຂ້າພະເຈົ້າເປັນຫ່ວງແຮງ. ຈັ່ງຊັ້ນຢາກໜູນໃຈເດີ ເພາະວ່າໃນພະທຳຄຳສອນເພິ່ນບອກແຈ້ງ, ເຮົາຊິເບິ່ງອີກຢູ່ໃນພະຄຳພີຂໍ້ນີ້ ໂຍຮັນບົດທີ 8 ຂໍ້ທີ 24. ດັ່ງນັ້ນ ເຮົາຈຶ່ງໄດ້ກ່າວຕໍ່ພວກທ່ານວ່າ ພວກທ່ານຈະຕາຍໃນຄວາມບາບທັງຫຼາຍຂອງພວກທ່ານ, ເພາະວ່າຖ້າພວກທ່ານບໍ່ເຊື່ອວ່າເຮົານີ້ແຫຼະແມ່ນພະອົງຜູ້ນັ້ນ, ໝາຍຄວາມວ່າ ພະອົງບອກວ່າ ໃນເມື່ອພວກເຈົ້າຫາກບໍ່ເຊື່ອວ່າເຮົານີ້ແມ່ນພະເຈົ້າອົງທ່ຽງແທ້, ໃນເມື່ອພວກເຈົ້າຫາກບໍ່ເຊື່ອວ່າເຮົານີ້ແມ່ນພະຜູ້ໂຜດມະນຸດສະໂລກ, ໃນເມື່ອພວກເຈົ້າຫາກບໍ່ຍອມເຊື່ອວ່າເຮົານີ້ແມ່ນພະຜູ້ໄຖ່, ໃນເມື່ອພວກເຈົ້າຫາກບໍ່ຍອມເຊື່ອວ່າອົງພະເຢຊູຄຣິດນັ້ນ ແມ່ນພະເຈົ້າຜູ້ທີ່ໄດ້ຊົງສັນຍາໄວ້ແລ້ວວ່າຈະມາໂຜດໂລກນີ້ໃຫ້ພົ້ນຈາກວັດຕະສົງສານ, ພົ້ນຈາກໂທດກຳທີ່ຈະມາເຖິງ. ຄຳພວກເຈົ້າຫາກບໍ່ຍອມເຊື່ອພະອົງແບບນັ້ນ, ບໍ່ຍອມເຊື່ອວ່າພະອົງແມ່ນພະຜູ້ໄຖ່, ພວກທ່ານຈະຕາຍໃນຄວາມບາບຂອງຕົນເອງ. ສະແດງວ່າພວກທ່ານຕາຍໄປແລ້ວຈະໄດ້ຮັບໂທດເອງ. ພະອົງເຕືອນໄວ້ຢ່າງຈະແຈ້ງເລີຍກ່ຽວກັບເລື່ອງ, ແຕ່ຄົນເຮົາສ່ວນຫຼາຍບໍ່ສົນໃຈ, ຕາຍແລ້ວຮັບໂທດເອງເດີ ເພິ່ນວ່າ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ແລະ ລູກຫຼານທຸກໆຄົນເດີ, ອັນນີ້ແມ່ນພໍ່ຕູ້ແມ່ນເປັນຫ່ວງເປັນໃຍຫຼາຍ, ແມ່ນຢາກໃຫ້ພາກັນຕັດສິນໃຈ ແລະ ກໍເຊື່ອວາງໃຈໃນພະອົງສາເນາະ. ໂອເຄ, ສຳລັບຜູ້ທີ່ບໍ່ເຊື່ອນັ້ນ ຫຼັງຈາກຕາຍໄປແລ້ວ ກໍຈະໄດ້ໄປຖືກກັກຂັງໄວ້ຢູ່ໃນແດນຄົນຕາຍ ຄືວ່ານະລົກນ້ອຍ ເພື່ອລໍຖ້າການພິພາກສາບັ້ນສຸດທ້າຍ, ຊຶ່ງແມ່ນອົງພະເຢຊູຄຣິດຈະເປັນຜູ້ພິພາກສາໃນບັ້ນສຸດທ້າຍນັ້ນ, ຈະໄດ້ລົງໂທດແລ້ວຖືກຖິ້ມລົງໃສ່ບຶງໄຟນະລົກ, ຊຶ່ງຈະໄດ້ທໍລະມານຢ່າງຕະຫຼອດໄປເປັນນິດ. ຫວັງວ່າແຕ່ລະຄົນຄົງຈະຕັດສິນໃຈໃຫ້ຖືກຕ້ອງ, ເຊື່ອໃຫ້ຖືກຕ້ອງ ແລະ ຕັ້ງໝັ້ນໃນຄວາມເຊື່ອຖືກຕ້ອງ ແລະ ຕັ້ງໝັ້ນໃນຄວາມເຊື່ອໃນອົງພະຜູ້ເປັນເຈົ້າເນາະ, ເພື່ອວ່າຈະບໍ່ໄດ້ຮັບການພິພາກສາລົງໂທດ ແລະ ຜູ້ທີ່ຈະພິພາກສານັ້ນກໍແມ່ນອົງພະຜູ້ເປັນເຈົ້າ, ບໍ່ແມ່ນມະນຸດດ້ວຍກັນ, ບໍ່ແມ່ນໃຜຢູ່ໃນໂລກນີ້, ແຕ່ແມ່ນພະເຈົ້າເທົ່ານັ້ນ. ຍ້ອນຄືແນວນັ້ນຈຶ່ງຢາກໃຫ້ວາງໃຈເຊື່ອໃນພະອົງ. ຜູ້ໃດທີ່ວາງໃຈເຊື່ອແລ້ວ ພີ່ນ້ອງບໍ່ຕ້ອງຫ່ວງໃຍຫຍັງຫຼາຍຢູ່ໃນໂລກນີ້, ເພາະວ່າມີມື້ໜຶ່ງເຮົາຈະຈາກມັນໄປ ແລະ ຈະໄດ້ໄປຢູ່ກັບອົງພະຜູ້ເປັນເຈົ້າຢ່າງເປັນນິດ. ເອເມນເນາະ. ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກ.